ກາຍໃສສ່ອງເໝືອນເດືອນ ແລະ ດາວ ງາມດັ່ງຈຳປາທີ່ພວມເບັ່ງບານ ສະພາແຫ່ງຊາດເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເທີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ ມາເຮົາມາ ບຸກໜ້າກ້າວໄປ ຫຍຸ້ງຍາກພຽງໃດ ອົດທົນຜ່ານຜ່າ ສົມເປັນຕົວແທນຂອງປວງປະຊາ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດ ວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ຂ້າພະເຈົ້າ ເພັດອຸດົມ ສຸພັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ ທ່ານຜູ້ຊົມ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ດຳເນີນມາຮອດມື້ນີ້ກະຖືວ່າໃກ້ໆຈະສຳເລັດແລ້ວ, ເພາະວ່າດຳເນີນມາຮອດມື້ທີ 13 ຫຼັງຈາກທີ່ເລີ່ມເປີດຢ່າງເປັນທາງການມາຕັ້ງແຕ່ວັນທີ 9 ຄາດວ່າມື້ອື່ນກໍຈະມີພິທີປິດຢ່າງເປັນທາງການ. ເຈົ້າ ໂທລະພາບແຫ່ງຊາດກໍຈະທຳການຖ່າຍທອດສົດໃຫ້ທ່ານໄດ້ຕິດຕາມຊົມກ່ຽວກັບພິທີປິດຂອງກອງປະຊຸມ. ທ່ານຜູ້ຊົມ, ຫຼັງຈາກທີ່ດຳເນີນມາຮອດມື້ນີ້ ກໍເຫັນວ່າທາງຄະນະປະທານສະພາແຫ່ງຊາດ ລວມເຖິງບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງຕ່າງໆ ກໍໄດ້ເອົາໃຈໃສ່ພ້ອມກັນຄົ້ນຄວ້າປະກອບຄຳຄິດເຫັນເຂົ້າໃສ່ວຽກງານຫຼາຍໆບັນຫາ, ບໍ່ວ່າຈະເປັນວຽກງານຂອງລັດຖະບານ ເຈົ້າ ແລະ ນອກຈາກນັ້ນກໍມີກົດໝາຍ ຈະເປັນການກົດໝາຍສະບັບປັບປຸງ ແລະ ກົດໝາຍສ້າງໃໝ່ ແລະ ກໍຂົງເຂດວຽກງານຂອງສະພາແຫ່ງຊາດ ຕ່າງກໍໄດ້ເອົາໃຈໃສ່ຂຸ້ນຂ້ຽວ ແລະ ໃນມື້ນີ້ນີ້ກໍຈະມີການລາຍງານ, ໂດຍສະເພາະແລ້ວກໍແມ່ນຕາງໜ້າຄະນະປະຈຳສະພາແຫ່ງຊາດກໍຈະຂຶ້ນລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຈາກນັ້ນປະທານກຳມາທິການກົດໝາຍ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍຈະຂຶ້ນສະເໜີບົດລາຍງານການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ ແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ນອກຈາກນັ້ນ ຄະນະປະທານກໍຈະມີການເຈາະຈິ້ມ ສະເໜີໃຫ້ທິດຊີ້ນຳ ເພື່ອໃຫ້ບັນດາສະມາຊິກສະພາແຫ່ງຊາດນີ້ປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານດັ່ງກ່າວ. ເຈົ້າ, ເພື່ອເຮັດໃຫ້ບົດລາຍງານດັ່ງກ່າວນີ້ມີຄວາມສົມບູນ ແລະ ກະສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນນີ້, ທາງສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງກໍຈະໄດ້ເອົາໃຈໃສ່ໃນການຄົ້ນຄວ້າ ແລະ ກະປຶກສາຫາລືສະເໜີຄຳຄິດເຫັນເນາະ ເພື່ອເຮັດໃຫ້ບົດລາຍງານນີ້ສົມບູນແບບ ແລະ ທຸກທ່ານເນາະ ທີ່ຕິດຕາມຮັບຊົມການຖ່າຍທອດສົດຢູ່ໃນປັດຈຸບັນນີ້ ກໍສາມາດມີສ່ວນຮ່ວມໃນການປະກອບຄຳຄິດເຫັນຕໍ່ກັບວາລະການດຳເນີນກອງປະຊຸມສະພາເນາະ ຊຸດທີ 9 ໃນຄັ້ງນີ້ໄດ້, ເຊິ່ງສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ຫຼືວ່າທຸກທ່ານສາມາດຕິດຕາມຮັບຊົມກັບວາລະການດຳເນີນກອງປະຊຸມໃນແຕ່ລະວັນເນາະ ຖືວ່າຫຼາຍມື້ດ້ວຍກັນທີ່ຜ່ານມາ ກໍຄືລຳເງິນນຳສະເໜີໄປຕັ້ງແຕ່ມື້ເປີດກອງປະຊຸມ ກໍຄືວັນທີ 9 ທີ່ຜ່ານມາຈົນເຖິງປັດຈຸບັນນີ້ ລວມເວລາແລ້ວກໍ 13 ວັນດ້ວຍກັນ. ສະນັ້ນຍັງອີກພຽງແຕ່ 2 ມື້ ກໍຄືມື້ນີ້ ແລະ ມື້ອື່ນກໍຈະມີພິທີປິດຢ່າງເປັນທາງການ. ທຸກທ່ານກໍສາມາດຕິດຕາມຮັບຊົມລາຍລະອຽດວາລະການດຳເນີນກອງປະຊຸມໄດ້ເນາະ ຈາກທາງແອັບລາວໜ້າ ເຊິ່ງເປັນແອັບພິເສດຂອງສະພາແຫ່ງຊາດ ຈະບັນຈຸຂໍ້ມູນຂ່າວສານເລື່ອງລາວຕ່າງໆຂອງວຽກງານສະພາໄວ້ໃນນີ້ ແລະ ອີກຊ່ອງທາງໜຶ່ງທີ່ທຸກທ່ານສາມາດຕິດຕາມຮັບຟັງ ຫຼືວ່າຮັບຊົມເນາະ ກ່ຽວກັບວາລະຂອງການດຳເນີນກອງປະຊຸມ, ການປະກອບຄຳຄິດເຫັນຂອງບັນດາສະມາຊິກສະພາແຫ່ງຊາດໄດ້ ກັບລາຍການພິເສດສະພາແຫ່ງຊາດ ອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1 ເລີ່ມແຕ່ວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ນອກຈາກນັ້ນ ທ່ານຜູ້ຊົມກໍຍັງສາມາດຕິດຕາມໄດ້ໃນການລາຍງານຂ່າວແຕ່ລະພາກຂອງໂທລະພາບແຫ່ງຊາດ ທີ່ມີການນຳສະເໜີລາຍງານໃນການອອກອາກາດທຸກໆພາກຂ່າວ ເພື່ອໃຫ້ບັນດາທ່ານນີ້ໄດ້ຮັບຟັງ ໄດ້ຮັບຊົມຂໍ້ມູນຂ່າວສານຕ່າງໆ ຈາກການເຄື່ອນໄຫວຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ໃນມື້ທີ່ຜ່ານມາ ເພັດອຸດົມ ເຈົ້າ ກໍເຫັນວ່າບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນເຂົ້າໃສ່ ວຽກງານຕ່າງໆ ຢ່າງເອົາຈິງເອົາຈັງ, ຢ່າງເອົາໃຈໃສ່ ແລະ ນອກຈາກນັ້ນ ບັນຫາທີ່ພໍ່ແມ່ປະຊາຊົນ, ຫາງສຽງຂອງພໍ່ແມ່ປະຊາຊົນໃຫ້ຄວາມສົນໃຈ ແລ້ວກະມີການສົ່ງຄຳຄິດເຫັນເຂົ້າມາສາຍດ່ວນ ກະເຫັນວ່າລ້ວນແລ້ວແຕ່ເປັນບັນຫາທີ່ເປັນປາກົດການຫຍໍ້ທໍ້ໃນສັງຄົມ ທີ່ຈະເຮັດແນວໃດໃຫ້ແກ່ວຽກງານຂອງການພັດທະນາເສດຖະກິດສັງຄົມນີ້ມີຄວາມລົງລຽນ, ມີການສອດຄ່ອງ ແລະກະຖືກຕ້ອງກັບສະພາບຄວາມເປັນຈິງ. ເຈົ້າ, ເຊິ່ງຫຼາຍບັນຫາເນາະທີ່ເຄັ່ງຮ້ອນ ທີ່ສະມາຊິກສະພາແຕ່ລະເຂດເລືອກຕັ້ງນັ້ນ ໄດ້ເອົາໃຈໃສ່ຄົ້ນຄວ້າເນາະ ຕໍ່ກັບກອງປະຊຸມສະພາຄັ້ງນີ້ ກະມີຫຼາຍຫາງສຽງ ກໍຄືຫຼາຍບັນຫາ ໂດຍສະເພາະກໍຄືກ່ຽວກັບການເກັບຄ່າບໍລິການຄວາມປອດໄພຂອງການນຳໃຊ້ໝາຍເລກໂທລະສັບ ເຈົ້າ ໂດຍສະເພາະກໍຄືໝາຍເລກໂທລະສັບທີ່ຂຶ້ນຕົ້ນດ້ວຍ 020 ແລະ 030 ຈຳນວນ 3000 ກີບເນາະ ຕໍ່ເບີ ແລ້ວກໍຕໍ່ເດືອນ. ນີ້ກໍຖືວ່າປະຊາຊົນໃຫ້ຄວາມສົນໃຈຫຼາຍເນາະ ແລ້ວກໍທາງອົງການທີ່ກ່ຽວຂ້ອງ ຄືພາກສ່ວນທີ່ກ່ຽວຂ້ອງກໍໄດ້ອອກມາຊີ້ແຈງເນາະ ຕໍ່ກັບບັນຫາດັ່ງກ່າວນີ້ແລ້ວ. ນອກຈາກນີ້ເນາະ ກໍຍັງໄດ້ມີອີກໜຶ່ງບັນຫາທີ່ສຳຄັນທີ່ພໍ່ແມ່ປະຊາຊົນໃຫ້ຄວາມສົນໃຈ ແລະ ທາງສະມາຊິກສະພາແຫ່ງຊາດເນາະ ແຕ່ລະເຂດເລືອກຕັ້ງກໍໃຫ້ຄວາມສົນໃຈຫຼາຍເປັນພິເສດ ນັ້ນກໍຄືບັນຫາກ່ຽວກັບການຄຸ້ມຄອງພະລັງງານໄຟຟ້າເນາະ ການຂຶ້ນລາຄາຂອງຄ່າໄຟຟ້າໃນການນຳໃຊ້ ເຊິ່ງສົ່ງຜົນກະທົບເນາະ ໃຫ້ກັບພໍ່ແມ່ປະຊາຊົນ ຫຼືວ່າພາກທຸລະກິດຫຼາຍແຫ່ງດ້ວຍກັນ. ເຈົ້າ, ມື້ອື່ນກໍຈະເປັນມື້ສຸດທ້າຍຂອງການດຳເນີນກອງປະຊຸມ ແລະ ກະຂົງເຂດວຽກງານຕ່າງໆ ທີ່ມີການນຳສະເໜີ, ທີ່ມີການປະກອບຄຳຄິດຄຳເຫັນໃສ່ ກໍຈະໄດ້ມີການຮັບຮອງ ແລະ ນອກຈາກນັ້ນ ທ່ານຜູ້ຊົມ, ໃນມື້ທີ່ຜ່ານມາ ບັນຫາເລື່ອງຂອງການນຳສະເໜີຮ່າງກົດໝາຍໃໝ່ ໂດຍສະເພາະແລ້ວກໍແມ່ນກົດໝາຍກ່ຽວກັບການປັບປຸງກົດໝາຍການຕອບໂຕ້ເຫດສຸກເສີນໄຊເບີ ກະເຫັນວ່າເປັນອີກໜຶ່ງກົດໝາຍທີ່ເປັນກົດໝາຍສ້າງໃໝ່, ສະນັ້ນກະຖືວ່າມີຄວາມຈຳເປັນ ໂດຍລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ກໍມີການຂຶ້ນລາຍງານກ່ຽວກັບກົດໝາຍຄວາມປອດໄພໄຊເບີ. ທັງນີ້ກະແມ່ນເພື່ອເຮັດແນວໃດໃນການຈັດຕັ້ງປະຕິບັດວຽກງານຄວາມປອດໄພໄຊເບີນີ້ ໃຫ້ມີປະສິດທິພາບ, ມີປະສິດທິຜົນ ແລະ ກະປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ, ເຊິ່ງໃນກົດໝາຍດັ່ງກ່າວນີ້ເປັນກົດໝາຍທີ່ຈະເປັນເຄື່ອງມືສຳຄັນເລີຍ ໃຫ້ແກ່ການຮັກສາສະພາບແວດລ້ອມດ້ານໄຊເບີ, ຮັກສາຄວາມປອດໄພ, ຄວາມເຂັ້ມງວດ, ຄວາມໝັ້ນຄົງຂອງຊາດ. ເນື່ອງຈາກວ່າປັດຈຸບັນນີ້ ເພັດອຸດົມ, ລາວກະກຳລັງຈະກ້າວເຂົ້າສູ່ໄລຍະສຳຄັນແຫ່ງການຫັນເປັນດິຈິຕອນ. ໃນນັ້ນ ສາມເສົາຄ້ຳກໍຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ເຈົ້າ, ຖືວ່າປັດຈຸບັນນີ້ເນາະ ທາງດ້ານໃນຫ້ອງປະຊຸມກໍຖືວ່າກຽມພ້ອມໃນການຈະດຳເນີນວາລະກອງປະຊຸມໃນມື້ນີ້. ສະນັ້ນເນາະ ເຊີນທ່ານຕິດຕາມຮັບຊົມບັນຍາກາດທາງດ້ານໃນຫ້ອງປະຊຸມ. ເປັນການກະກຽມຂຸ້ນຂ້ຽວໃນການທີ່ຈະເຂົ້າຮ່ວມປະກອບຄຳເຫັນໃນມື້ນີ້. ພວກເຮົາຈະໃຫ້ທ່ານໄດ້ໄປຕິດຕາມຊົມບັນຍາກາດສົດຢູ່ໃນຫ້ອງປະຊຸມ. ຮຽນບັນດາທ່ານໃນຄະນະປະທານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ປະຕິບັດຕາມມາດຕາ 1 ຂໍ້ 2 ຂອງມະຕິຄະນະປະຈຳສະພາແຫ່ງຊາດ ລົງວັນທີ 28 ພຶດສະພາ 2025 ວ່າດ້ວຍການແບ່ງຄວາມຮັບຜິດຊອບໃນການເປັນປະທານໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ. ຕອນເຊົ້າມື້ນີ້ ຂ້າພະເຈົ້າໄດ້ຮັບການມອບໝາຍໃຫ້ດຳເນີນເປັນປະທານນຳພາກອງປະຊຸມ. ອີງຕາມຕາຕະລາງດຳເນີນກອງປະຊຸມໃນຄາບເຊົ້າມື້ນີ້, ບັນດາທ່ານຜູ້ແທນຈະໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາກອງປະຊຸມສະໄໝສາມັນເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ຈະໄດ້ຟັງບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດຊຸດທີ 10. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານນາງ ອຳໄພວອນ ເລາະມູນແພງ ເລຂາທິການສະພາແຫ່ງຊາດ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃຊ້ເວລາ 40 ນາທີ. ຂໍເຊີນ. ຮຽນທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ນັບຖື, ບັນດາທ່ານຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າຄະນະປະຈຳສະພາແຫ່ງຊາດ ຂໍລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງຄະນະປະຈຳສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຮອດກອງປະຊຸມສະໄໝສາມັນເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ໜຶ່ງ, ຕີລາຄາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ກ, ດ້ານດີ ແລະ ຜົນສຳເລັດ. ໜຶ່ງ, ການປະຕິບັດບົດບາດດ້ານນິຕິບັນຍັດ. ສຳເລັດການຮຽບຮຽງກົດໝາຍຈຳນວນ 10 ສະບັບທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ໄດ້ປະກາດໃຊ້ຈຳນວນແປດສະບັບ ເອກະສານຊ້ອນທ້າຍໜຶ່ງ. ສອງ, ສຳເລັດການຮຽບຮຽງລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ໄດ້ນຳສະເໜີປະທານປະເທດປະກາດໃຊ້ຢ່າງເປັນທາງການ. ສາມ, ສຳເລັດການຮຽບຮຽງເນື້ອໃນກົດໝາຍຂົງເຂດສະພາແຫ່ງຊາດຈຳນວນສາມສະບັບ ທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9. ສີ່, ກະກຽມຮ່າງກົດໝາຍຈຳນວນ 10 ສະບັບທີ່ຈະນຳເຂົ້າພິຈາລະນາຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ໂດຍການລາຍງານຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດ, ກອງປະຊຸມສຳມະນາ ແລະ ກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ. ພິຈາລະນາຮັບຮອງເອົາການປັບປຸງບາງມາດຕາຂອງກົດໝາຍວ່າດ້ວຍການປະກັນສັງຄົມ, ເອກະສານຊ້ອນທ້າຍສອງ. ຫ້າ, ໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍໄດ້ຈຳນວນຫ້າຄັ້ງ, ຊຶ່ງມີຜູ້ເຂົ້າຮ່ວມ 466 ຄົນ, ຍິງ 120 ຄົນ, ປະສານສົມທົບກັບລັດຖະບານໃນການສະຫຼຸບຜົນການຕີລາຄາການໂຄສະນາເຜີຍແຜ່ກົດໝາຍ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9, ເອກະສານຊ້ອນທ້າຍສາມ. ຫົກ, ສຳເລັດການປະເມີນຜົນການຈັດຕັ້ງປະຕິບັດກົດໝາຍຂົງເຂດວັດທະນະທຳສັງຄົມຈຳນວນສີ່ສະບັບ. ສອງ, ການປະຕິບັດບົດບາດການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ. ໜຶ່ງ, ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ແລະ ສະໄໝວິສາມັນເທື່ອທີ 2 ຈຳນວນ 18 ຫົວຂໍ້. ໄດ້ອອກມະຕິຂອງສະພາແຫ່ງຊາດໄດ້ທັງໝົດ 27 ສະບັບ. ອັນພົ້ນເດັ່ນ ແມ່ນໄດ້ຈັດກອງປະຊຸມສະໄໝວິສາມັນເພື່ອຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025, ກົດໝາຍຈຳນວນສອງສະບັບ, ການປັບປຸງກົງຈັກຂອງກະຊວງອົງການ, ວຽກງານອື່ນໆຈຳນວນໜຶ່ງ. ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ເພື່ອພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ຕາມກົດໝາຍກຳນົດ, ຊຶ່ງໄດ້ອອກເປັນມະຕິຂອງສະພາແຫ່ງຊາດຈຳນວນ 15 ສະບັບ, ເອກະສານຊ້ອນທ້າຍສີ່. ສອງ, ຄະນະປະຈຳສະພາແຫ່ງຊາດໄດ້ດຳເນີນກອງປະຊຸມສະໄໝສາມັນ ແລະ ສະໄໝວິສາມັນຂອງຕົນທັງໝົດ 10 ຄັ້ງ, ຊຶ່ງໄດ້ຄົ້ນຄວ້າພິຈາລະນາຕົກລົງເນື້ອໃນສຳຄັນຕ່າງໆ ແລະ ໄດ້ອອກເປັນມະຕິຂອງຄະນະປະຈຳສະພາແຫ່ງຊາດຈຳນວນ 90 ສະບັບ. ເອກະສານຊ້ອນທ້າຍຫ້າ. ອັນພົ້ນເດັ່ນແມ່ນໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການຍົກຍ້າຍແຕ່ງຕັ້ງຄືນໃໝ່ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 13 ທ່ານ, ດ້ວຍການຈັດກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດຈຳນວນສອງຄັ້ງ, ຄືຄັ້ງວັນທີ 6 ແລະ ວັນທີ 24 ມິຖຸນາ 2025 ມີດັ່ງນີ້. ໜຶ່ງ, ໄດ້ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ, ຍົກຍ້າຍທ່ານ ປອ ເພັດ ພົມພິພັກ ກຳມະການສູນກາງພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ, ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ສີ່, ຍົກຍ້າຍທ່ານ ປອ ວິໄລວົງ ບຸດດາຄຳ ກຳມະການສູນກາງພັກ ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານ ປອ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າການທະນາຄານແຫ່ງ ສປປ ລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງທ່ານ ປອ ໂພໄຊ ໄຊຍະສອນ ກຳມະການສູນກາງພັກ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານ ນາງ ໃບຄຳ ຂັດຕິຍະ ກຳມະການສູນກາງພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ແປດ ແຕ່ງຕັ້ງທ່ານຮອງສາດສະດາຈານ ປອ ລິນຄຳ ດວງສະຫວັນ ກຳມະການສູນກາງພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ ແຕ່ງຕັ້ງທ່ານ ມາໄລທອງ ກົມມະສິດ ເປັນກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 10 ແຕ່ງຕັ້ງທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງເຊກອງ ເປັນສະມາຊິກລັດຖະບານ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. 11 ຍົກຍ້າຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄປຮັບໜ້າທີ່ໃໝ່ຕາມການຕົກລົງຂອງລັດຖະບານ. 12 ຮັບຮອງເອົາການພັກການຮັບອຸດໜູນບຳນານຂອງທ່ານຮອງສາດສະດາຈານ ປອ ພຸດ ສິມມະລາວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. 13 ຮັບຮອງເອົາການພັກການຮັບອຸດໜູນບຳນານທ່ານສາດສະດາຈານ ປອ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ ລັດຖະມົນຕີກະຊວງສາທາລະນະສຸກ. 3 ການປະຕິບັດບົດບາດດ້ານການຕິດຕາມກວດກາ. 1 ຄະນະປະຈຳສະພາແຫ່ງຊາດໄດ້ລົງເຄື່ອນໄຫວຕິດຕາມກວດກາບັນຫາເຄັ່ງຮ້ອນຂອງສັງຄົມທັງໝົດ 31 ຄັ້ງ ເປັນຕົ້ນ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາສອງວາລະແຫ່ງຊາດ, ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ການຈັດຕັ້ງປະຕິບັດມະຕິກົມການເມືອງສູນກາງພັກ ວ່າດ້ວຍການຍົກສູງຄຸນນະພາບໃນການດຳເນີນຄະດີຕາມຂະບວນຍຸຕິທຳ, ການຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ດຳລັດ 280 ລບ ວ່າດ້ວຍຊັບສິນທີ່ຖືກຍຶດ, ອາຍັດ ແລະ ຮິບເປັນຂອງລັດ, ໂຄງການທົດລອງຂຸດຄົ້ນແຮ່ທາດ, ບັນຫາເສັ້ນທາງຄົມມະນາຄົມ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ, ວຽກງານສາມສ້າງ ແລະ ອື່ນໆ. 2 ຈັດຕັ້ງການຮັບຄຳສະເໜີຜ່ານໂທລະສັບສາຍດ່ວນ, ກອງປະຊຸມສະໄໝສາມັນເທື່ອທີ 8 ແລະ ກອງປະຊຸມສະໄໝວິສາມັນເທື່ອທີ 2 ຊຶ່ງສາມາດສັງລວມໄດ້ທັງໝົດ 552 ເລື່ອງ. ໃນນີ້ໄດ້ສົ່ງໃຫ້ບັນດາກຳມາທິການ, ບັນດາກະຊວງອົງການ ແລະ ສະພາປະຊາຊົນແຂວງເພື່ອແກ້ໄຂ. ນອກນັ້ນຍັງໄດ້ມອບໝາຍໃຫ້ກະຊວງ, ອົງການ 18 ພາກສ່ວນ ຊີ້ແຈງຕໍ່ຄຳຊັກຖາມ 26 ຫົວຂໍ້ ຢູ່ກອງປະຊຸມສະພາແຫ່ງຊາດ, ເອກະສານຊ້ອນທ້າຍ 6. ໃນໄລຍະ 6 ເດືອນຕົ້ນປີ 2025 ຜ່ານມາ, ສະພາແຫ່ງຊາດໄດ້ຮັບຄຳສະເໜີຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 142 ເລື່ອງ. ຄຳຮ້ອງທີ່ຄ້າງມາແຕ່ປີ 2024 ມີຈຳນວນ 589 ເລື່ອງ, ລວມທັງໝົດເປັນ 731 ເລື່ອງ. ມາຮອດປັດຈຸບັນ, ຄະນະປະຈຳສະພາແຫ່ງຊາດໄດ້ພິຈາລະນາຈຳນວນ 76 ເລື່ອງ, ຈັດກອງປະຊຸມຮ່ວມກັບພາກສ່ວນທີ່ກ່ຽວຂ້ອງຈຳນວນຫົກຄັ້ງ ເພື່ອປຶກສາຫາລືຄຳຮ້ອງຂໍຄວາມເປັນທຳຈຳນວນ 23 ເລື່ອງ, ຕ້ອນຮັບ ແລະ ໃຫ້ຄຳປຶກສາແກ່ປະຊາຊົນໄດ້ຈຳນວນ 254 ເທື່ອຄັ້ງ. 4 ການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ. 1 ໄດ້ກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 3 ເປັນຕົ້ນ ສ້າງປຶ້ມຄູ່ມືການເລືອກຕັ້ງ, ສ້າງແຜນການເຄື່ອນໄຫວ, ຮ່າງມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກແຕ່ລະຂັ້ນຕໍ່ວຽກງານເລືອກຕັ້ງ ແລະ ຄົ້ນຄວ້າແຜນກຳນົດຜູ້ສະໝັກຮັບເລືອກຕັ້ງ ເພື່ອນຳສະເໜີຕໍ່ຂັ້ນເທິງ. 2 ນຳພາຊີ້ນຳການຍົກສູງຂີດຄວາມສາມາດໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ພະນັກງານລັດຖະກອນໄດ້ຈຳນວນ 40 ຄັ້ງ, ເອກະສານຊ້ອນທ້າຍ 7. ຍົກລະດັບທິດສະດີດ້ານວິຊາສະເພາະ ແລະ ພາສາຕ່າງປະເທດຢູ່ພາຍໃນ ແລະ ຕ່າງປະເທດ ມີຈຳນວນ 54 ທ່ານ, ຍິງ 18 ທ່ານ. 3 ແຕ່ງຕັ້ງຍົກຍ້າຍສັບຊ້ອນບຸກຄະລາກອນພາຍໃນສະພາແຫ່ງຊາດໄດ້ ຈຳນວນທັງໝົດ 25 ຄົນ, ຍິງ 11 ຄົນ. ສີ່, ນຳພາຊີ້ນຳການຄົ້ນຄວ້າສ້າງ ແລະ ປັບປຸງນິຕິກຳໄຕ້ກົດໝາຍໄດ້ຈຳນວນທັງໝົດສີ່ສະບັບ, ເອກະສານຊ້ອນທ້າຍແປດ. ຫ້າ, ຄະນະປະຈຳສະພາແຫ່ງຊາດໄດ້ແຕ່ງຕັ້ງຄະນະຮັບຜິດຊອບສົມທົບກັບສະພາແຫ່ງຊາດຫວຽດນາມ ໄດ້ຄົ້ນຄວ້າ ແລະ ຂຽນປຶ້ມປະຫວັດສາດ 50 ປີແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ, ເອົາໃຈໃສ່ນຳພາການຄົ້ນຄວ້າສັງລວມບັນດາປຶ້ມນິພົນ ບົດຄຳເຫັນຕ່າງໆຂອງປະທານໄກສອນ ພົມວິຫານ ທີ່ເປັນແນວທາງ, ເປັນບ່ອນອີງໃນການແກ້ໄຂການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ການບໍລິຫານລັດ ແລະ ອື່ນໆ ເພື່ອເຜີຍແຜ່ທາງເຟສບຸກ, ໜັງສືພິມຜູ້ແທນປະຊາຊົນຂອງສະພາແຫ່ງຊາດ ເປັນລາຍອາທິດ ເພື່ອໃຫ້ສັງຄົມຮັບຮູ້ເຊື່ອມຊຶມ ແລະ ນຳໄປນຳໃຊ້. ຫ້າ, ການເຄື່ອນໄຫວຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ. ໜຶ່ງ, ກະກຽມ ແລະ ດຳເນີນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດ, ຂອງສະພາປະຊາຊົນແຂວງຊຸດທີ 2 ແລະ ການລົງເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ສະພາປະຊາຊົນແຂວງ, ລົງພົບປະຜູ້ມີສິດເລືອກຕັ້ງໄດ້ທັງໝົດ 890 ຈຸດ, ມີຜູ້ເຂົ້າຮ່ວມທັງໝົດ 85,767 ເທື່ອຄົນ, ຍິງ 35,266 ເທື່ອຄົນ. ນອກນັ້ນຍັງໄດ້ລະດົມການຊ່ວຍເຫຼືອດ້ານງົບປະມານ ແລະ ວັດຖຸເຄື່ອງໃຊ້ຕ່າງໆໃຫ້ແກ່ປະຊາຊົນ ລວມເປັນມູນຄ່າທັງໝົດ 1 ຕື້ 12 ລ້ານ 5 ແສນ 2 ພັນກີບ, ໃນນີ້ເປັນເງິນກີບ 251 ລ້ານກີບ ແລະ ເງິນໂດລາ 1,200 ໂດລາ. ເອກະສານຊ້ອນທ້າຍເກົ້າ. ສອງ, ເອົາໃຈໃສ່ປະສານສົມທົບກັບສະພາປະຊາຊົນແຂວງໃນການເກັບກຳຂໍ້ມູນກ່ຽວກັບການຍົກຍ້າຍແຕ່ງຕັ້ງ ແລະ ສັບຊ້ອນບຸກຄະລາກອນຂອງສະພາປະຊາຊົນແຂວງໄດ້ທັງໝົດ 48 ທ່ານ, ຍິງ 12 ທ່ານ, ລວມມີເກົ້າແຂວງ. ເອກະສານຊ້ອນທ້າຍ 10. ສາມ, ສົມທົບກັບສະພາປະຊາຊົນແຂວງໃນການເຂົ້າຮ່ວມທາບທາມຮ່າງກົດໝາຍ, ລົງເຄື່ອນໄຫວຕິດຕາມກວດກາບັນຫາເຄັ່ງຮ້ອນຂອງປະຊາຊົນ. ນອກນັ້ນຍັງໄດ້ພິຈາລະນາບັນຫາສຳຄັນຕ່າງໆ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນຂັ້ນແຂວງ ແລະ ກອງປະຊຸມຄະນະປະຈຳສະພາປະຊາຊົນຂັ້ນແຂວງ, ຄົ້ນຄວ້າພິຈາລະນາຮັບຮອງເອົານິຕິກຳທີ່ສຳຄັນຂອງທ້ອງຖິ່ນໄດ້ຈຳນວນ 15 ສະບັບ. ເອກະສານຊ້ອນທ້າຍ 11. ຫົກ, ການເຄື່ອນໄຫວວຽກງານຕ່າງປະເທດ. ຄະນະປະຈຳສະພາແຫ່ງຊາດເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຕາມພາລະບົດບາດຂອງຕົນ ໄດ້ມີຜົນສຳເລັດ ເປັນຕົ້ນ ເຄື່ອນໄຫວຢ້ຽມຢາມພົບປະແລກປ່ຽນບົດຮຽນກັບບັນດາລັດຖະສະພາປະເທດເພື່ອນມິດຍຸດທະສາດ ແລະ ຕ່າງປະເທດໄດ້ຈຳນວນແປດຄັ້ງ, ເຂົ້າຮ່ວມກອງປະຊຸມລັດຖະສະພາພາກພື້ນ ແລະ ສາກົນໄດ້ຈຳນວນ 18 ຄັ້ງ, ຕ້ອນຮັບຄະນະຜູ້ແທນຂັ້ນສູງລັດຖະສະພາຕ່າງປະເທດ, ຄະນະມິດຕະພາບລັດຖະສະພາຕ່າງໆ, ລວມທັງທູຕານຸທູດ, ອົງການຈັດຕັ້ງສາກົນໄດ້ທັງໝົດ 21 ຄະນະ, ເຂົ້າຮ່ວມງານສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງສາກົນຈຳນວນຫ້າຄັ້ງ. ເອກະສານຊ້ອນທ້າຍທີ 12. ບັນດາທ່ານທີ່ນັບຖື, ທີ່ຜ່ານໄປແມ່ນຕີລາຄາຜົນສຳເລັດ. ຕໍ່ໄປຂ້າພະເຈົ້າຂໍສະເໜີກ່ຽວກັບສາເຫດພາໃຫ້ມີຜົນສຳເລັດ. ອັນທີໜຶ່ງ ແມ່ນຍ້ອນໄດ້ຮັບການນຳພາຊີ້ນຳຢ່າງໃກ້ຊິດຈາກກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ຕໍ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ຄະນະພັກ, ຄະນະປະຈຳສະພາແຫ່ງຊາດໄດ້ລາຍງານຂໍ້ທິດຊີ້ນຳຈາກກອງປະຊຸມກົມການເມືອງຮ່ວມກັບຄະນະເລຂາທິການສູນກາງພັກ, ໂດຍສະເພາະວຽກງານທີ່ມີຄວາມສຳຄັນ ເຊັ່ນ ການກະກຽມ ແລະ ດຳເນີນກອງປະຊຸມສະໄໝສາມັນແຕ່ລະຄັ້ງ. ສອງ, ຄະນະປະຈຳສະພາແຫ່ງຊາດໄດ້ດຳເນີນກອງປະຊຸມປະຈຳເດືອນເປັນປົກກະຕິ ແລະ ກອງປະຊຸມວິສາມັນ ເພື່ອພິຈາລະນາຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ບັນຫາທີ່ມີຄວາມຈຳເປັນຮີບດ່ວນຕາມກົດໝາຍທີ່ກຳນົດ, ຕິດຕາມຊຸກຍູ້ ແລະ ຕີລາຄາປະເມີນຜົນການປະຕິບັດໜ້າທີ່ຂອງກົງຈັກການຈັດຕັ້ງພາຍໃນສະພາແຫ່ງຊາດ, ຕິດຕາມຂົງເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳໃຕ້ກົດໝາຍ. ສາມ, ຄະນະປະຈຳສະພາແຫ່ງຊາດໄດ້ເອົາໃຈໃສ່ນຳພາການປະຕິບັດສິດ ແລະ ໜ້າທີ່ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ຜັນຂະຫຍາຍແຜນການເຄື່ອນໄຫວ 5 ປີຂອງສະພາແຫ່ງຊາດຊຸດທີ 9 ເປັນແຜນການເຄື່ອນໄຫວວຽກງານແຕ່ລະໄລຍະ ເພື່ອເປັນບ່ອນອີງໃຫ້ແກ່ກົງຈັກເສນາທິການສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ ຜັນຂະຫຍາຍເປັນແຜນການລະອຽດຂອງຕົນ. ສີ່ ບັນດາກົງຈັກເສນາທິການຂອງສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ ສ້າງຕັ້ງໄດ້ເອົາໃຈໃສ່ຜັນຂະຫຍາຍບັນດາກົດໝາຍນິຕິກຳທີ່ກ່ຽວຂ້ອງຂອງແຕ່ລະພາກສ່ວນ, ໄດ້ເພີ່ມທະວີຄວາມຮັບຜິດຊອບ ແລະ ເປັນເຈົ້າການຜັນຂະຫຍາຍແນວທາງນະໂຍບາຍຂອງພັກ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ມີລະບອບແບບແຜນວິທີເຮັດວຽກກັບພາກສ່ວນຕ່າງໆ ທັງພາຍໃນ ແລະ ພາຍນອກ, ເຮັດໃຫ້ວຽກງານຕ່າງໆບັນລຸຕາມຄາດໝາຍທີ່ວາງໄວ້ ແລະ ມີຜົນສຳເລັດ. ຫ້າ ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ໄດ້ມີຄວາມເປັນເຈົ້າການ, ຍົກສູງຄວາມຮັບຜິດຊອບຕາມພາລະບົດບາດຂອງຕົນ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ນັບມື້ມີປະສິດທິຜົນສູງຂຶ້ນ. ຂໍ້ ດ້ານຄົງຄ້າງ. ໜຶ່ງ ການສ້າງ ແລະ ປັບປຸງກົດໝາຍຈຳນວນໜຶ່ງຍັງບໍ່ທັນໄປຕາມແຜນການທີ່ວາງໄວ້, ການທາບທາມຮ່າງກົດໝາຍຍັງບໍ່ທັນກວ້າງຂວາງເລິກເຊິ່ງ, ການປັບປຸງ, ການສ້າງ ແລະ ປະກາດໃຊ້ກົດໝາຍບາງກົດໝາຍຍັງມີຄວາມຊັກຊ້າ, ການໂຄສະນາເຜີຍແຜ່ກົດໝາຍຍັງບໍ່ທັນກວ້າງຂວາງ ແລະ ບໍ່ຫັນເປັນທັນສະໄໝຫຼາຍຮູບແບບ, ການຜັນຂະຫຍາຍມາດຕາຂອງກົດໝາຍອອກເປັນນິຕິກຳໃຕ້ກົດໝາຍຍັງບໍ່ທັນຄົບຖ້ວນ. ສອງ ການຄົ້ນຄວ້າ ແລະ ສະໜອງເນື້ອໃນຫົວຂໍ້ຕ່າງໆ ທີ່ຈະນຳເຂົ້າພິຈາລະນາຢູ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ກອງປະຊຸມຄະນະປະຈຳສະພາແຫ່ງຊາດຈຳນວນໜຶ່ງມີຄວາມຊັກຊ້າ, ເນື້ອໃນບາງຫົວຂໍ້ບໍ່ທັນໄດ້ຄົ້ນຄວ້າລະອຽດເລິກເຊິ່ງ, ບໍ່ທັນປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ການກຳນົດເນື້ອໃນກອງປະຊຸມຈຳນວນຫຼາຍ, ແຕ່ເວລາມີຈຳກັດ. ສາມ ການຊຸກຍູ້ຕິດຕາມກວດກາ, ການແກ້ໄຂຜົນການລົງຕິດຕາມກວດກາບາງດ້ານປະສິດທິຜົນບໍ່ທັນສູງ, ການນຳເອົາຂໍ້ມູນມາສ້າງເປັນຄຳຖາມຍັງບໍ່ທັນສະພາບການ, ການຄົ້ນຄວ້າພິຈາລະນາຄຳຮ້ອງຂໍຄວາມເປັນທຳຍັງຊັກຊ້າແກ່ຍາວ, ໂດຍສະເພາະແມ່ນບັນດາຄະດີທີ່ຄ້າງມາແຕ່ປີ 2024 ຍັງມີຈຳນວນຫຼາຍ, ການແກ້ໄຂບໍ່ທັນປະຕິບັດໄດ້ຕາມກຳນົດເວລາທີ່ກົດໝາຍກຳນົດ, ໂດຍສະເພາະແມ່ນກົດໝາຍວ່າດ້ວຍການແກ້ໄຂຄຳຮ້ອງຂໍຄວາມເປັນທຳ. ສີ່ ການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ພະນັກງານລັດຖະກອນ ເຖິງວ່າໄດ້ຈັດຕັ້ງປະຕິບັດເປັນຈຳນວນຫຼາຍ, ແຕ່ການໝູນໃຊ້ບົດຮຽນດັ່ງກ່າວເຂົ້າໃນການປະຕິບັດໜ້າທີ່ວຽກງານຍັງບໍ່ທັນໄດ້ດີ. ຫ້າ ການເຄື່ອນໄຫວວຽກງານຕ່າງປະເທດໄດ້ຈັດຕັ້ງປະຕິບັດຫຼາຍ, ນຳໃຊ້ງົບປະມານຢ່າງຫຼວງຫຼາຍ, ແຕ່ການນຳໃຊ້ຄວາມຮູ້ບົດຮຽນທີ່ໄດ້ຮັບ ແມ່ນຍັງບໍ່ທັນໄດ້ຮັບຜົນດີເທົ່າທີ່ຄວນ. ງ ສາເຫດພາໃຫ້ມີດ້ານຄົງຄ້າງ. ໜຶ່ງ ການປະສານສົມທົບພາກສ່ວນທີ່ກ່ຽວຂ້ອງ ທັງຢູ່ພາຍໃນ ແລະ ພາຍນອກ ຍັງບໍ່ທັນກົມກຽວກັນ, ຄວາມເປັນເຈົ້າການຂອງບັນດາກົງຈັກການຈັດຕັ້ງພາຍໃນຂອງສະພາແຫ່ງຊາດຈຳນວນໜຶ່ງ ຍັງບໍ່ທັນເຮັດໄດ້ດີ, ໂດຍສະເພາະການກະກຽມບັນດາຫົວຂໍ້, ການວິເຄາະວິໄຈ ແລະ ສະໜອງຂໍ້ມູນແຕ່ຫົວທີ ເພື່ອສົ່ງໃຫ້ພາກສ່ວນທີ່ກ່ຽວຂ້ອງສັງລວມກ່ອນການນຳເຂົ້າກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ກໍຄືກອງປະຊຸມຄະນະປະຈຳສະພາແຫ່ງຊາດ. ສອງ ການເຄື່ອນໄຫວວຽກງານຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການບາງດ້ານບໍ່ທັນສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້. ການຕອບສະໜອງທາງດ້ານງົບປະມານທີ່ຈຳເປັນໃຫ້ແກ່ການເຄື່ອນໄຫວວຽກງານຍັງບໍ່ທັນພຽງພໍ ແລະ ຍັງມີຄວາມຈຳກັດຫຼາຍ. ສາມ ພະນັກງານລັດຖະກອນໃນຂົງເຂດວຽກງານຄຳຮ້ອງຂໍຄວາມເປັນທຳຍັງຈຳກັດ, ຈຳນວນໜຶ່ງຍັງບໍ່ທັນຄົ້ນຄວ້າເລິກເຊິ່ງ, ກົນໄກການພິຈາລະນາຍັງບໍ່ທັນຄ່ອງຕົວ, ຍັງມີຊ່ອງວ່າງ, ເຮັດໃຫ້ການແກ້ໄຂຄຳຮ້ອງຂໍຄວາມເປັນທຳມີຄວາມຊັກຊ້າ, ຫຼົບໄປຫຼົບມາຫຼາຍຄັ້ງ ແລະ ບໍ່ທັນບັນລຸຕາມແຜນການທີ່ວາງໄວ້. ສີ່ ການຈັດຕັ້ງປະຕິບັດວຽກງານສ້າງຄວາມເຂັ້ມແຂງຂອງສະພາແຫ່ງຊາດຍັງບໍ່ທັນລວມສູນ, ເປັນຕົ້ນ ດ້ານແຜນການ, ເນື້ອໃນ ແລະ ເປົ້າໝາຍທີ່ໄດ້ຮັບການຝຶກອົບຮົມ ຫຼື ສຳມະນາຕ່າງໆ. ຈ ບົດຮຽນທີ່ຖອດຖອນໄດ້. ໜຶ່ງ ການເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະປະຈຳສະພາແຫ່ງຊາດຢ່າງໃກ້ຊິດຕິດແທດຕົວຈິງ ຈະເຮັດໃຫ້ການເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ສອງ ການເພີ່ມທະວີການປະສານສົມທົບວຽກງານໃຫ້ກົມກຽວ, ມີການຄົ້ນຄວ້າວິເຄາະວິໄຈ, ການສະໜອງຂໍ້ມູນໃຫ້ຊັດເຈນ ແລະ ທັນເວລາ, ຈະສາມາດເປັນບ່ອນອີງທີ່ສຳຄັນໃຫ້ແກ່ການເຄື່ອນໄຫວຈັດຕັ້ງປະຕິບັດບົດບາດໜ້າທີ່ໄດ້ດີ ແລະ ມີປະສິດທິຜົນ. ສາມ ການຍົກສູງຄວາມຮັບຜິດຊອບໃນການປັບປຸງກົນໄກແບບແຜນວິທີເຮັດວຽກ ຈະເຮັດໃຫ້ການປະຕິບັດໜ້າທີ່ວຽກງານປະສົບຜົນສຳເລັດດ້ວຍຄຸນນະພາບສູງ. ສີ່ ການສ້າງສິ່ງອຳນວຍຄວາມສະດວກທາງດ້ານວັດຖຸອຸປະກອນ ພາຫະນະ ງົບປະມານຮັບໃຊ້ຕາມເງື່ອນໄຂຕົວຈິງ ແລະ ສາມາດຕອບສະໜອງໄດ້ຕາມແຜນການ ຈະເຮັດໃຫ້ການເຄື່ອນໄຫວປະຕິບັດວຽກງານປະສົບຜົນສຳເລັດ. ທັງໝົດນັ້ນແມ່ນການຕີລາຄາຜົນສຳເລັດ, ສາເຫດ ແລະ ກະບົດຮຽນຈຳນວນໜຶ່ງ. ນຳບັນດາທ່ານທີ່ນັບຖື, ຂ້າພະເຈົ້າຂໍອະນຸຍາດລາຍງານກ່ຽວກັບທິດທາງແຜນການເຄື່ອນໄຫວວຽກງານແຕ່ນີ້ຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ໜຶ່ງ ວຽກງານດ້ານນິຕິບັນຍັດ. ໜຶ່ງ ເພີ່ມທະວີການນຳພາຈັດຕັ້ງໂຄສະນາເຜີຍແຜ່ການຜັນຂະຫຍາຍເນື້ອໃນຂອງລັດຖະທຳມະນູນສະບັບປັບປຸງປີ 2025 ໃຫ້ເປັນອັນລະອຽດໃນກົດໝາຍທີ່ກ່ຽວຂ້ອງ, ໂດຍສະເພາະເນື້ອໃນກ່ຽວກັບການປັບປຸງອົງການປົກຄອງທ້ອງຖິ່ນ, ການສ້າງຕາແສງ ແລະ ອື່ນໆ. ສອງ ສືບຕໍ່ປັບປຸງ ແລະ ຮຽບຮຽງບັນດາກົດໝາຍຈຳນວນ 10 ສະບັບທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເພື່ອປະກາດໃຊ້ຢ່າງເປັນທາງການ ເອກະສານຊ້ອນທ້າຍທີ 13. ສາມ ປະສານສົມທົບ ແລະ ຊຸກຍູ້ບັນດາກະຊວງອົງການທີ່ມີຄວາມຮັບຜິດຊອບສ້າງ ແລະ ປັບປຸງກົດໝາຍ, ເພີ່ມທະວີຄວາມເປັນເຈົ້າການໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ ໄປພ້ອມກັບການສ້າງນິຕິກຳໃຕ້ກົດໝາຍ ເພື່ອໃຫ້ສອດຄ່ອງກັບພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຕາມກົດໝາຍວ່າດ້ວຍການສ້າງນິຕິກຳ, ຮັບປະກັນຄຸນນະພາບ ແລະ ທັນກຳນົດເວລາ. ສີ່ ຕິດຕາມ ແລະ ຊຸກຍູ້ລັດຖະບານສະຫຼຸບການຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີຜ່ານມາ 2021-2025 ແລະ ການກະກຽມແຜນສ້າງ ແລະ ປັບປຸງກົດໝາຍໃນໄລຍະ 5 ປີຕໍ່ໜ້າ 2026-2030. ຫ້າ ຕິດຕາມຊຸກຍູ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງການປະເມີນຜົນກົດໝາຍ, ການທາບທາມຮ່າງກົດໝາຍ ແລະ ການໂຄສະນາເຜີຍແຜ່ກົດໝາຍຢ່າງກວ້າງຂວາງ, ໂດຍສະເພາະຂົງເຂດວຽກງານທີ່ມີຄວາມຈຳເປັນ, ຫັນການໂຄສະນາເຜີຍແຜ່ກົດໝາຍຜ່ານສື່ສັງຄົມອອນລາຍ, ຜ່ານສື່ມວນຊົນ ແລະ ລົງເວັບໄຊຂອງສະພາແຫ່ງຊາດໃຫ້ຄົບຖ້ວນ ແລະ ວ່ອງໄວ. ຫົກ ຄົ້ນຄວ້າຕີຄວາມໝາຍ ແລະ ອະທິບາຍລັດຖະທຳມະນູນກົດໝາຍ, ການໃຫ້ສັດຕະຍາບັນແກ່ສົນທິສັນຍາສາກົນ ຕາມການສະເໜີຂອງລັດຖະບານໃຫ້ມີຄຸນນະພາບ. ເຈັດ ຊີ້ນຳກົງຈັກເສນາທິການຂອງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ໃນການຫັນບາງມາດຕາຂອງກົດໝາຍທີ່ໄດ້ກຳນົດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ອອກເປັນນິຕິກຳໃຕ້ກົດໝາຍ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ສອດຄ່ອງກັບຈຸດປະສົງຂອງບັນດາມາດຕາຂອງກົດໝາຍທີ່ໄດ້ກຳນົດໄວ້. ສອງ ວຽກງານການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 10 ຊຶ່ງເປັນກອງປະຊຸມສະໄໝສາມັນເທື່ອສຸດທ້າຍຂອງສະພາແຫ່ງຊາດຊຸດທີ 9 ຄາດຄະເນຈະໄດ້ພິຈາລະນາຮັບຮອງບັນດາເນື້ອໃນສຳຄັນມີດັ່ງນີ້. ໜຶ່ງ ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳປີ 2025 ຂອງລັດຖະບານ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສອງ ລາຍງານແຜນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 3. ສາມ ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ. ສີ່ ບົດລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 2024-2025. ຫ້າ ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ. ຫົກ ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ. ເຈັດ ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ຮ່າງທິດທາງແຜນການ 5 ປີ 2026-2030 ຂອງສະພາແຫ່ງຊາດຊຸດທີ 10. ແປດ ບົດລາຍງານຜົນການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2021-2025 ແລະ ຮ່າງທິດທາງແຜນການ 5 ປີ 2026-2030. ເກົ້າ ບົດປະກອບຄຳເຫັນຂອງສູນກາງແນວລາວສ້າງຊາດ ຕາງໜ້າສະຫະພັນນັກຮົບເກົ່າແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ຕໍ່ການເຄື່ອນໄຫວວຽກງານ ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9. 10. ການມອບໃບຢັ້ງຢືນການສຳເລັດໜ້າທີ່ ແລະ ຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. 11. ພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ແລະ ວຽກງານອື່ນໆ. ກອງປະຊຸມຄະນະປະຈຳສະພາແຫ່ງຊາດ ຄົ້ນຄວ້າພິຈາລະນາຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມຄະນະປະຈຳສະພາແຫ່ງຊາດ ໃຫ້ຮັບປະກັນຕາມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ ແລະ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ. 3. ວຽກງານດ້ານການຕິດຕາມກວດກາ. ໜຶ່ງ, ຄົ້ນຄວ້າຫົວຂໍ້ຕິດຕາມກວດກາໃຫ້ມີຈຸດສຸມ, ຊຸກຍູ້ ແລະ ມອບໝາຍໃຫ້ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ດຳເນີນການລົງຕິດຕາມກວດກາຕາມພາລະບົດບາດຂອງຕົນ ແລ້ວສະໜອງຂໍ້ມູນໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການຢ່າງເປັນລາຍລັກອັກສອນ ແລະ ທັນເວລາ. 2. ຕິດຕາມກວດກາຜ່ານກົນໄກການດຳເນີນກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະລັດຖະບານ, ສານປະຊາຊົນ, ອົງການໄອຍະການປະຊາຊົນ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ. 3. ພິຈາລະນາຄຳສະເໜີ, ຄຳຮ້ອງຂໍຄວາມເປັນທຳຂອງພົນລະເມືອງໃຫ້ຖືກຕ້ອງຕາມກົດໝາຍ, ນິຕິກຳ, ສອດຄ່ອງກັບສະພາບຄວາມເປັນຈິງ, ມີຄວາມຍຸຕິທຳ ແລະ ທັນເວລາ. 4. ຕິດຕາມກວດກາການຈັດຕັ້ງປະຕິບັດບັນດາສັນຍາ, ຂໍ້ຕົກລົງກ່ຽວກັບວຽກງານຕ່າງປະເທດ ແລະ ສົນທິສັນຍາທີ່ ສປປ ລາວ ເປັນພາຄີ. 5. ຕິດຕາມຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນກອງປະຊຸມສະພາແຫ່ງຊາດ ທີ່ໄດ້ສັງລວມສົ່ງໃຫ້ບັນດາກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງພິຈາລະນາແກ້ໄຂ ແລ້ວລາຍງານຄະນະປະຈຳສະພາແຫ່ງຊາດ. 6. ຕິດຕາມກວດກາຜົນການແກ້ໄຂຕາມຄຳສະເໜີຂອງສັງຄົມ ໂດຍຜ່ານສູນກາງແນວລາວສ້າງຊາດ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. 4. ວຽກງານການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ການເຄື່ອນໄຫວວຽກງານປິ່ນອ້ອມ. 1. ສືບຕໍ່ຊີ້ນຳນຳພາການຍົກສູງຂີດຄວາມສາມາດໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ພະນັກງານລັດຖະກອນໃນຫົວຂໍ້ຕ່າງໆ ຕິດພັນກັບການຍົກລະດັບທາງດ້ານທິດສະດີ, ວິຊາສະເພາະ ແລະ ພາສາຕ່າງປະເທດຢູ່ພາຍໃນ ແລະ ຕ່າງປະເທດ. 2. ຄົ້ນຄວ້າປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕິດພັນກັບການຄົ້ນຄວ້າຍ້ອງຍໍຜົນງານການປະຕິບັດໜ້າທີ່ໃຫ້ແກ່ບຸກຄົນ ແລະ ກົມກອງ ຕະຫຼອດອາຍຸການເຄື່ອນໄຫວຂອງສະພາແຫ່ງຊາດຊຸດທີ 9. 3. ຄົ້ນຄວ້າສ້າງ ແລະ ປັບປຸງນິຕິກຳວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ບັນດາກົງຈັກເສນາທິການຂອງສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ ແລະ ນິຕິກຳອື່ນທີ່ກ່ຽວຂ້ອງ ເພື່ອຮັບປະກັນການຈັດຕັ້ງປະຕິບັດວຽກງານຂອງສະພາແຫ່ງຊາດຊຸດທີ 10 ໃຫ້ມີຄຸນນະພາບສູງຂຶ້ນ ໄປຄຽງຄູ່ກັບການຄົ້ນຄວ້າປັບປຸງກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ກົງຈັກເສນາທິການໃຫ້ກະທັດຮັດ ສົມເຫດສົມຜົນຕາມທິດປັບປຸງຂອງພັກ ແລະ ລັດ. 4. ຈັດພິມປຶ້ມປະຫວັດສາດແຫ່ງການພົວພັນສະພາແຫ່ງຊາດລາວ-ຫວຽດນາມ ຄົບຮອບ 50 ປີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ ແລະ ມີກິດຈະກຳເພື່ອສະເຫຼີມສະຫຼອງວັນຄົບຮອບ 50 ປີຂອງສະພາແຫ່ງຊາດ. 5. ສືບຕໍ່ຄົ້ນຄວ້າສ້າງເປັນປຶ້ມແນວຄິດໄກສອນ ພົມວິຫານ ຕໍ່ຂົງເຂດວຽກງານສະພາແຫ່ງຊາດ, ສະພາປະຊາຊົນທ້ອງຖິ່ນ ເພື່ອຈັດຕັ້ງກອງປະຊຸມສຳມະນາວິທະຍາສາດ ຕິດພັນກັບການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດ, ຊີ້ນຳການຄົ້ນຄວ້າສັງລວມບັນດາປຶ້ມນິພົນຕ່າງໆ ຂອງປະທານໄກສອນ ພົມວິຫານ ເພື່ອເຜີຍແຜ່ທາງເຟສບຸກ ໜັງສືພິມຜູ້ແທນປະຊາຊົນຂອງສະພາແຫ່ງຊາດເປັນລາຍອາທິດ. 5. ການເຄື່ອນໄຫວວຽກງານຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ. 1. ເຂົ້າຮ່ວມກະກຽມ ແລະ ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ແລະ ທີ 10 ຂອງສະພາປະຊາຊົນຂັ້ນແຂວງຊຸດທີ 2 ແລະ ການດຳເນີນກອງປະຊຸມຄະນະປະຈຳສະພາປະຊາຊົນຂັ້ນແຂວງ ເພື່ອພິຈາລະນາຮັບຮອງເອົາບັນຫາສຳຄັນຂອງທ້ອງຖິ່ນ, ເຂົ້າຮ່ວມກອງປະຊຸມລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະປະຈຳສະພາປະຊາຊົນຂັ້ນແຂວງ. 2. ເອົາໃຈໃສ່ປະສານສົມທົບກັບສະພາປະຊາຊົນຂັ້ນແຂວງ, ອົງການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ກະກຽມວຽກງານຮອບດ້ານໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 3 ພ້ອມທັງຄົ້ນຄວ້າປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາປະຊາຊົນຂັ້ນແຂວງ. 3. ເຂົ້າຮ່ວມຄົ້ນຄວ້າສ້າງປັບປຸງ ຮຽບຮຽງກົດໝາຍ ແລະ ນິຕິກຳໄຕ້ກົດໝາຍທີ່ສຳຄັນຂອງທ້ອງຖິ່ນ, ເອົາໃຈໃສ່ຈັດຕັ້ງປະຕິບັດການຕິດຕາມກວດກາຕາມພາລະບົດບາດຂອງຕົນຢູ່ທ້ອງຖິ່ນ ແລະ ສະຫຼຸບລາຍງານຜົນການເຄື່ອນໄຫວວຽກງານແຕ່ລະໄລຍະ, ເຄື່ອນໄຫວເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສີ່ ສະຫຼຸບຕີລາຄາການເຄື່ອນໄຫວວຽກງານປະຈຳປີຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ຕິດພັນກັບການຄົ້ນຄວ້າຍ້ອງຍໍຜົນງານການປະຕິບັດໜ້າທີ່ວຽກງານຢູ່ເຂດເລືອກຕັ້ງຕ່າງໆໃນທົ່ວປະເທດ. ປະສານສົມທົບກັບສະພາປະຊາຊົນຂັ້ນແຂວງ ສະຫຼຸບຕີລາຄາການເຄື່ອນໄຫວວຽກງານ 5 ປີ 2021-2025 ຂອງສະພາປະຊາຊົນຂັ້ນແຂວງຊຸດທີ 2 ຕິດພັນກັບການຄົ້ນຄວ້າຍ້ອງຍໍຜົນງານການປະຕິບັດໜ້າທີ່ວຽກງານ 5 ປີ 2021-2025. ຫ້າ ເອົາໃຈໃສ່ປະສານສົມທົບລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ມີຜົນສຳເລັດ ແລະ ມີຄຸນນະພາບ. ຫົກ ການເຄື່ອນໄຫວວຽກງານຕ່າງປະເທດ. ສືບຕໍ່ເອົາໃຈໃສ່ປະຕິບັດວຽກງານຕ່າງປະເທດຂອງສະພາແຫ່ງຊາດໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ ເປັນຕົ້ນ ການເຄື່ອນໄຫວຢ້ຽມຢາມ ແລະ ແລກປ່ຽນບົດຮຽນກັບບັນດາປະເທດເພື່ອນມິດຍຸດທະສາດ, ເຂົ້າຮ່ວມກອງປະຊຸມພາກພື້ນ ແລະ ສາກົນ ເປັນຕົ້ນ ເຂົ້າຮ່ວມກອງປະຊຸມສະມັດຊາໃຫຍ່ລັດຖະສະພາລະຫວ່າງຊາດອາຊຽນຄັ້ງທີ 46 ຫຼືວ່າ ໄອປາ ທີ່ປະເທດມາເລເຊຍ, ເຂົ້າຮ່ວມກອງປະຊຸມຂອງປະທານລັດຖະສະພາໂລກ ແລະ ປະທານລັດຖະສະພາແມ່ຍິງໂລກທີ່ປະເທດສະວິດເຊີແລນ. ການປະຕິບັດພັນທະຂອງສະພາແຫ່ງຊາດລາວຕໍ່ບັນດາອົງການຈັດຕັ້ງລັດຖະສະພາທີ່ ສປປ ລາວ ເປັນພາຄີ, ຕ້ອນຮັບຄະນະຜູ້ແທນລັດຖະສະພາຕ່າງປະເທດ, ບັນດາທູຕານຸທູດ, ອົງການຈັດຕັ້ງສາກົນ, ແຂກຕ່າງປະເທດ ເຂົ້າຮ່ວມສະເຫຼີມສະຫຼອງວັນສຳຄັນຕ່າງໆຂອງສາກົນຕາມຄວາມເໝາະສົມ. ເຈັດ ການກະກຽມວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 3. ໜຶ່ງ ລາຍງານແຜນການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 3 ຕໍ່ກົມການເມືອງສູນກາງພັກ, ສະເໜີຂັ້ນເທິງຄົ້ນຄວ້າອອກມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນຕໍ່ວຽກງານເລືອກຕັ້ງ. ສາມ ຄົ້ນຄວ້າ ແລະ ອອກຄຳແນະນຳກ່ຽວກັບການກະກຽມບຸກຄະລາກອນອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 3 ໃຫ້ຕິດພັນກັບການປັບປຸງກົງຈັກຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ນະຄອນຫຼວງ, ນະຄອນ ແລະ ເມືອງ. ສາມ ຄົ້ນຄວ້າສ້າງຕັ້ງກົງຈັກຊ່ວຍວຽກຂອງອະນຸກຳມະການຕ່າງໆໃຫ້ສຳເລັດພາຍໃນເດືອນກໍລະກົດ 2025 ເພື່ອຈັດຕັ້ງປະຕິບັດວຽກງານການເລືອກຕັ້ງ. ເນື່ອງຈາກວ່າການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດຕາມກົດໝາຍແມ່ນຈະໄດ້ແຕ່ງຕັ້ງຂຶ້ນ 90 ວັນກ່ອນວັນເລືອກຕັ້ງສະພາ. ສີ່ ຄົ້ນຄວ້າສ້າງ ແລະ ປັບປຸງນິຕິກຳຮັບໃຊ້ໃຫ້ແກ່ການເລືອກຕັ້ງ ແລະ ການເຄື່ອນໄຫວວຽກງານຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 3 ເປັນຕົ້ນ ການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນຕ່າງໆ, ໂຄງປະກອບກົງຈັກການຈັດຕັ້ງ ແລະ ບຸກຄະລາກອນ, ການແຕ່ງຕັ້ງກອງເລຂາຊ່ວຍວຽກເລືອກຕັ້ງ. ຫ້າ ກະກຽມຮອບດ້ານວຽກງານເລືອກຕັ້ງ ເປັນຕົ້ນ ດ້ານນິຕິກຳ, ບຸກຄະລາກອນຊ່ວຍວຽກ, ງົບປະມານ ແລະ ອຸປະກອນຮັບໃຊ້ຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 3 ໃຫ້ຮັບປະກັນຜົນສຳເລັດ ແລະ ທັນກຳນົດເວລາ. ຫົກ ຈັດຝຶກອົບຮົມໃຫ້ແກ່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 3, ບັນດາອະນຸກຳມະການ ແລະ ກົງຈັກເສນາທິການຊ່ວຍວຽກ. ສາມ ມາດຕະການໃນການຈັດຕັ້ງປະຕິບັດ. ຄະນະປະຈຳສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ເອົາໃຈໃສ່ຜັນຂະຫຍາຍແຜນການສະບັບນີ້ອອກເປັນແຜນການ, ແຜນວຽກຈຸດສຸມລະອຽດ ເພື່ອຈັດຕັ້ງປະຕິບັດໃຫ້ແທດເໝາະຕາມພາລະບົດບາດ, ສິດ ແລະ ໜ້າທີ່, ຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ສອງ ບັນດາກຳມາທິການ, ຄະນະເລຂາທິການ, ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ກົງຈັກການຈັດຕັ້ງ ແລະ ພະນັກງານລັດຖະກອນຂອງສະພາແຫ່ງຊາດ ຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດບັນດາແຜນການສະບັບນີ້ໃຫ້ມີປະສິດທິພາບ, ປະສິດທິຜົນສູງ, ໄປຄຽງຄູ່ກັບການຈັດກອງປະຊຸມປຶກສາຫາລື, ແລກປ່ຽນບົດຮຽນ ແລະ ປະກອບຄຳເຫັນຮ່ວມກັນຢ່າງເປັນປົກກະຕິ. ສາມ ຍົກສູງ ແລະ ເພີ່ມທະວີການປະສານສົມທົບໃຫ້ກົມກຽວກັນແຕ່ຫົວທີລະຫວ່າງພາກສ່ວນຕ່າງໆຂອງສະພາແຫ່ງຊາດກັບລັດຖະບານ, ສະພາປະຊາຊົນຂັ້ນແຂວງ ແລະ ພາກສ່ວນກ່ຽວຂ້ອງ ເພື່ອຮັບປະກັນການປະຕິບັດວຽກງານໃຫ້ຖືກຕ້ອງຕາມລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນປັດຈຸບັນ ກໍຄືໃນໄລຍະໃໝ່. ສີ່, ເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ສະຫຼຸບການປະເມີນຜົນ, ການລາຍງານຜົນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ຂັ້ນເທິງຮັບຊາບ ແລະ ຂໍ້ທິດຊີ້ນຳຢ່າງເປັນລະບົບປົກກະຕິ ແລະ ທັນກຳນົດເວລາ. ທັງໝົດນັ້ນຖືວ່າຂ້າພະເຈົ້າລາຍງານກ່ຽວກັບວຽກງານຂອງສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການກອງປະຊຸມສະໄໝສາມັນຮອດເທື່ອທີ 10 ຖືວ່າມາຮອດນີ້ແມ່ນໄດ້ສຳເລັດລະອຽດແທ້. ບົດລາຍງານຖືວ່າໄດ້ແຈກຢາຍໃຫ້ບັນດາທ່ານແລ້ວເນາະ. ອັນນີ້ຖືວ່າເປັນບົດຫຍໍ້. ທ້າຍນີ້ຂໍສະແດງຄວາມຂອບໃຈຕໍ່ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານແຂກຜູ້ມີກຽດທຸກທ່ານ. ອວຍພອນໃຫ້ທຸກທ່ານມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ, ປະສົບຜົນສຳເລັດທຸກຢ່າງ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານນາງ ອຳໄພວອນ ລໍມູດແພງ ເລຂາທິການສະພາແຫ່ງຊາດ ທີ່ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາແຫ່ງຊາດ ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດ ໃຊ້ເວລາ 30 ນາທີ. ຂໍເຊີນ. ຂໍຮຽນທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບຮັກຢ່າງສູງ. ຮຽນທ່ານປະທານ ຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຖືເປັນກຽດຢ່າງສູງທີ່ໄດ້ຮັບມອບໝາຍຈາກຄະນະປະຈຳສະພາແຫ່ງຊາດ ໃຫ້ຂຶ້ນສະເໜີບົດລາຍງານກ່ຽວກັບການຮ່າງແຜນການສ້າງປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ແຕ່ປີ 2026 ຮອດປີ 2030 ຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ຊຶ່ງການຮ່າງແຜນການສະບັບນີ້ແມ່ນການປະຕິບັດຕາມກົດໝາຍວ່າດ້ວຍການສ້າງນິຕິກຳ ສະບັບເລກທີ 06 ລົງວັນທີ 16 ພະຈິກ 2021 ແລະ ຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການສ້າງແຜນການສ້າງ ແລະ ປັບປຸງກົດໝາຍ ໄລຍະ 2026-2030 ສະບັບເລກທີ 03 ລົງວັນທີ 5 ມັງກອນ ປີ 2024 ຜ່ານການປະສານສົມທົບກັບລັດຖະບານ, ກະຊວງ, ອົງການທີ່ກ່ຽວຂ້ອງ, ຄະນະປະຈຳສະພາແຫ່ງຊາດ ສາມາດສັງລວມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ເພື່ອນຳສະເໜີທາບທາມຄຳເຫັນຈາກກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ຊຶ່ງປະກອບມີເນື້ອໃນລະອຽດດັ່ງນີ້. ໜຶ່ງ, ພາກຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ 2021-2025. ດ້ານດີ, ບັນດາກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງທີ່ມີສິດ ແລະ ໜ້າທີ່ສ້າງ ແລະ ປັບປຸງກົດໝາຍ ໄດ້ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 03 ລົງວັນທີ 26 ມີນາ 2021 ຊຶ່ງມີກົດໝາຍຈຳນວນທັງໝົດ 86 ສະບັບ, ກົດໝາຍສ້າງໃໝ່ 38 ສະບັບ, ປັບປຸງ 58 ສະບັບ. ຕະຫຼອດອາຍຸການຂອງສະພາແຫ່ງຊາດຊຸດທີ 9 ສາມາດສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 85 ສະບັບ, ເທົ່າກັບ 88.54 ສ່ວນຮ້ອຍຂອງແຜນການ. ໃນນັ້ນມີກົດໝາຍສ້າງໃໝ່ 23 ສະບັບ, ປັບປຸງ 62 ສະບັບ, ຊຶ່ງມາເຖິງປັດຈຸບັນ ສປປ ລາວ ຂອງພວກເຮົາມີກົດໝາຍທັງໝົດ 170 ສະບັບ. ອັນພົ້ນເດັ່ນໃນກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດເທື່ອທີ 2 ສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ ໄດ້ດຳເນີນການຈັດຕັ້ງປະຕິບັດຕາມຂັ້ນຕອນຂອງກົດໝາຍວ່າດ້ວຍການສ້າງນິຕິກຳ, ຊຶ່ງບັນດາກົດໝາຍທີ່ໄດ້ກຳນົດໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມານັ້ນ ລ້ວນແຕ່ເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນແຕ່ລະໄລຍະ, ເຮັດໃຫ້ກົດໝາຍໄດ້ກາຍເປັນເຄື່ອງມືທີ່ສຳຄັນໃນການດັດປັບສາຍພົວພັນສັງຄົມ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ການປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງປະຊາຊົນບັນດາເຜົ່າ. ກຳມາທິການກົດໝາຍ ແລະ ກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ລັດຖະບານ ແລະ ອົງການທີ່ມີຄວາມຮັບຜິດຊອບແຕ່ລະກົດໝາຍ ໄດ້ເອົາໃຈໃສ່ເສີມຂະຫຍາຍພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນການຄົ້ນຄວ້າ, ກຳນົດແຜນການ, ແຜນງານ, ວຽກງານ, ຈັດແບ່ງງົບປະມານ ແລະ ຂົນຂວາຍທຶນຮອນຮັບໃຊ້ໃຫ້ແກ່ວຽກງານການສ້າງ ແລະ ປັບປຸງກົດໝາຍ. ເຮັດໃຫ້ແຜນການສ້າງ ແລະ ປັບປຸງກົດໝາຍມີຄວາມແທດເໝາະກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມຂອງປະເທດເຮົາໃນແຕ່ລະໄລຍະ. ດ້ານອ່ອນຂໍ້ຄົງຄ້າງ, ການຄົ້ນຄວ້າແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ, ຍັງມີກະຊວງ, ອົງການຈຳນວນໜຶ່ງ ບໍ່ທັນໄດ້ຄົ້ນຄວ້າເລິກເຊິ່ງແທດເຖິງເທົ່າທີ່ຄວນ. ຈຶ່ງເຮັດໃຫ້ການກຳນົດບັນດາກົດໝາຍເຂົ້າໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຫັ້ນ ຈຳນວນໜຶ່ງບໍ່ທັນຕອບສະໜອງກັບຄວາມຮຽກຮ້ອງຕ້ອງການວຽກງານຕົວຈິງ. ກົດໝາຍຈຳນວນໜຶ່ງໄດ້ກຳນົດໃນແຜນການ, ແຕ່ບໍ່ສາມາດນຳສະເໜີສະພາແຫ່ງຊາດພິຈາລະນາຮັບຮອງເອົາທັນຕາມກຳນົດເວລາ. ແຕ່ກົງກັນຂ້າມ, ກົດໝາຍຈຳນວນໜຶ່ງບໍ່ນອນໃນແຜນການສ້າງ ແລະ ປັບປຸງກົດໝາຍ, ພັດມີຄວາມຈຳເປັນຕ້ອງໄດ້ນຳມາພິຈາລະນາຮັບຮອງເອົາຢູ່ໃນກອງປະຊຸມຂອງສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍຂອງບາງກະຊວງ, ອົງການ ຍັງມີລັກສະນະຊັກຊ້າ, ບໍ່ໄປຕາມຂັ້ນຕອນທີ່ກົດໝາຍໄດ້ກຳນົດໄວ້. ບາງກົດໝາຍບໍ່ໄດ້ຈັດຕັ້ງການທາບທາມປະເມີນຜົນການຈັດຕັ້ງປະຕິບັດກົດໝາຍກ່ອນ, ແຕ່ໄດ້ນຳສະເໜີໃຫ້ສະພາແຫ່ງຊາດພິຈາລະນາເຂົ້າໃນກອງປະຊຸມສະພາແຫ່ງຊາດເພື່ອຮັບຮອງເອົາ. ການຄົ້ນຄວ້າວິເຄາະວິໄຈບັນຫາຕ່າງໆທີ່ຕິດພັນກັບເນື້ອໃນຂອງກົດໝາຍຈຳນວນໜຶ່ງຍັງບໍ່ທັນເລິກເຊິ່ງ, ຈຶ່ງເຮັດໃຫ້ມີບາງກົດໝາຍເມື່ອສະເໜີຜ່ານກອງປະຊຸມສະພາແຫ່ງຊາດພິຈາລະນາຮັບຮອງເອົາແລ້ວ, ແຕ່ກໍບໍ່ສາມາດຜ່ານໄດ້ ແລະ ບາງກົດໝາຍຮັບຮອງເອົາແລ້ວປະກາດໃຊ້, ການຈັດຕັ້ງປະຕິບັດຕົວຈິງກໍມີຄວາມຫຍຸ້ງຍາກ, ຈຳເປັນຕ້ອງໄດ້ປັບປຸງຄືນບາງມາດຕາຂອງກົດໝາຍ. ກົນໄກ ແລະ ວິທີການຮຽບຮຽງກົດໝາຍເພື່ອນຳສະເໜີປະກາດໃຊ້ກົດໝາຍບາງສະບັບບໍ່ທັນປະຕິບັດໄດ້ຕາມກຳນົດເວລາກົດໝາຍໄດ້ກຳນົດໄວ້, ຍັງມີລັກສະນະຊັກຊ້າ, ຫຼົບໄປຫຼົບມາຫຼາຍເທື່ອ. ສອງ, ຄວາມສຳຄັນ ແລະ ຄວາມຈຳເປັນໃນການກະກຽມແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ແຕ່ປີ 2026 ຫາປີ 2030. ຄວາມສຳຄັນ, ແຜນການສ້າງປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 2026-2030 ແມ່ນມີຄວາມຈຳເປັນ ແລະ ເພື່ອກຳນົດໜ້າທີ່ວຽກງານກ່ຽວກັບການຈັດຕັ້ງປະຕິບັດພາລະບົດບາດດ້ານນິຕິບັນຍັດຂອງສະພາແຫ່ງຊາດ, ເພື່ອປະກອບສ່ວນສ້າງລັດ ສປປ ລາວ ໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ, ເຮັດໃຫ້ວຽກງານສ້າງ ແລະ ປັບປຸງກົດໝາຍແທດເໝາະກັບສະພາບການ ແລະ ຄວາມຮຽກຮ້ອງຕົວຈິງ ແລະ ຄວາມສາມາດຕົວຈິງຂອງສະພາແຫ່ງຊາດຊຸດທີ 10. ຄວາມຈຳເປັນ, ເພື່ອຮັບປະກັນການກະກຽມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ໃຫ້ມີປະສິດທິພາບ, ປະສິດທິຜົນ, ສາມາດຈັດຕັ້ງປະຕິບັດໄດ້, ຄະນະປະຈຳສະພາແຫ່ງຊາດໄດ້ອອກຄຳແນະນຳຂອງຄະນະປະຈຳສະພາແຫ່ງຊາດກ່ຽວກັບການສ້າງ ກ່ຽວກັບການຮ່າງແຜນການສ້າງ ແລະ ປັບປຸງກົດໝາຍໄລຍະ 2026-2030 ສະບັບເລກທີ 03 ລົງວັນທີ 5 ມັງກອນ 2024 ຄະນະເລຂາທິການຂອງສະພາແຫ່ງຊາດ ໄດ້ອອກແຈ້ງການສະບັບເລກທີ 399 ລົງວັນທີ 16 ທັນວາ 2025 ຫາຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີລັດຖະບານ ແລະ ໜັງສືສະເໜີລັດຖະບານສະບັບເລກທີ 62 ລົງວັນທີ 21 ມີນາ 2025 ຫາອົງການກ່ຽວຂ້ອງ ເພື່ອສ້າງແຜນການສ້າງ ແລະ ປັບປຸງກົດໝາຍແຕ່ປີ 2026 ຫາ 2030 ຕໍ່ຄະນະປະຈຳສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ ຕ້ອງໄດ້ຮັບປະກັນຄວາມສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງຄັ້ງທີ 3 ຂອງພັກ ກໍຄືລັດຖະທຳມະນູນສະບັບປັບປຸງປີ 2025 ເພື່ອເປັນການຜັນຂະຫຍາຍແນວທາງຂອງພັກ ແລະ ລັດຖະທຳມະນູນສະບັບປັບປຸງປີ 2025. ຄະນະປະຈຳສະພາແຫ່ງຊາດຈຶ່ງໄດ້ມອບໃຫ້ບັນດາກຳມາທິການຂອງສະພາແຫ່ງຊາດ, ລັດຖະບານ ແລະ ພາກສ່ວນກ່ຽວຂ້ອງ ຄົ້ນຄວ້າປະສານສົມທົບກັນແຕ່ຫົວທີ ເພື່ອຄົ້ນຄວ້າສ້າງແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ປີ 2026 ຫາ 2030 ໂດຍໄດ້ສຸມໃສ່ຄົ້ນຄວ້າໜັງສືສະເໜີຂອງລັດຖະບານ ແລະ ອົງການກ່ຽວຂ້ອງ ວິເຄາະວິໄຈຄວາມຈຳເປັນຂອງການສ້າງ ແລະ ປັບປຸງກົດໝາຍໃຫ້ສອດຄ່ອງ ແລະ ແທດເໝາະກັບສະພາບການພັດທະນາເສດຖະກິດສັງຄົມໃນໄລຍະໃໝ່ ເພື່ອສັງລວມເຂົ້າເປັນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ໃຫ້ເປັນສະບັບສົມບູນ ແລະ ນຳໄປຮັບຮອງເອົາໃນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10. ສາມ, ກົດໝາຍທີ່ກຳນົດໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຜ່ານການຄົ້ນຄວ້າສັງລວມເບື້ອງຕົ້ນຕາມໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍນັ້ນ ມີກົດໝາຍຈຳນວນທັງໝົດ 78 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ. ຊຶ່ງແບ່ງໃສ່ແຕ່ລະຂົງເຂດດັ່ງນີ້: ກ, ກົດໝາຍວ່າດ້ວຍຂົງເຂດປົກຄອງຍຸຕິທຳ ມີເກົ້າສະບັບ, ສ້າງໃໝ່ສີ່ສະບັບ, ປັບປຸງຫ້າສະບັບ. ຂ, ກົດໝາຍຂົງເຂດເສດຖະກິດ ມີ 44 ສະບັບ, ສ້າງໃໝ່ 11 ສະບັບ, ປັບປຸງ 33 ສະບັບ. ກົດໝາຍຂົງເຂດວັດທະນະທຳສັງຄົມມີ 20 ສະບັບ, ສ້າງໃໝ່ສາມ, ປັບປຸງ 17 ສະບັບ. ກົດໝາຍຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ມີຫ້າສະບັບ, ສ້າງໃໝ່ໜຶ່ງສະບັບ, ປັບປຸງສີ່ສະບັບ. ກົດໝາຍຂົງເຂດການຕ່າງປະເທດແມ່ນບໍ່ທັນໄດ້ຮັບຂໍ້ມູນເນາະ. ສຳລັບລາຍຊື່ກົດໝາຍແຕ່ລະສະບັບໄດ້ກຳນົດໄວ້ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຊຶ່ງໄດ້ແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ. ໃນນີ້ມີກົດໝາຍຈຳນວນເຈັດສະບັບແມ່ນຢູ່ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມານີ້ຂອງສະພາຊຸດທີ 9 ແຕ່ບໍ່ສາມາດຈັດຕັ້ງປະຕິບັດໄດ້ ກໍໄດ້ນຳເຂົ້າຢູ່ໃນແຜນສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10. ທັງໝົດທີ່ກ່າວມານັ້ນແມ່ນຄາດຄະເນແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ເພື່ອຂໍໃຫ້ບັນດາທ່ານໄດ້ມີຄວາມຄິດຄວາມເຫັນ ຖືວ່ານຳເອົາມາທາບທາມເນາະ ເພື່ອຊິນຳໄປສະເໜີຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ເປັນຜູ້ພິຈາລະນາຕົກລົງຮັບຮອງເອົາ. ທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ກອງປະຊຸມຈົ່ງປະສົບຜົນສຳເລັດຢ່າງຈົບງາມ, ອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃຫຍ່ກວ່າເກົ່າ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານ ຄຳແພງ ວິລະພັນ ທີ່ໄດ້ຕາງໜ້າໃຫ້ທາງຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດຊຸດທີ 10. ຕໍ່ໄປນີ້ ເພື່ອເປັນທິດໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດໃນການຄົ້ນຄວ້າປະກອບຄຳເຫັນຕໍ່ກອງປະຊຸມຢ່າງມີຈຸດສຸມ ແນໃສ່ເຮັດໃຫ້ເນື້ອໃນຂອງທັງສອງບົດລາຍງານດັ່ງກ່າວມີຄວາມຄົບຖ້ວນ, ເໝາະສົມ ແລະ ສອດຄ່ອງກັບສະພາບການຈັດຕັ້ງປະຕິບັດໃນຕົວຈິງ, ຂ້າພະເຈົ້າຈຶ່ງຂໍມີຄຳເຫັນເຈາະຈີ້ມບາງອັນດັ່ງນີ້. ເຈາະຈີ້ມອັນທຳອິດແມ່ນກ່ຽວກັບບົດລາຍງານການຈັດຕັ້ງປະຕິບັດການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາແຫ່ງຊາດ ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10. ຂ້າພະເຈົ້າຢາກເວົ້າ ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະມາຊິກສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມເຊົ້ານີ້ໂດຍການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ໃນທີ່ປະຊຸມ ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໂດຍສະພາແຫ່ງຊາດນັ້ນກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນ, ວິສາມັນຂອງສະພາແຫ່ງຊາດ ແລະ ກອງປະຊຸມຄະນະປະຈຳ, ຊຶ່ງຜົນສຳເລັດຫຼາຍດ້ານ ກະເປັນຕົ້ນນັ້ນກໍແມ່ນສຳເລັດໃນການປັບປຸງຮຽບຮຽງກົດໝາຍຈຳນວນ 10 ສະບັບ. ເຈົ້າ. ຈາກນັ້ນແລ້ວກໍອັນທີ່ພົ້ນເດັ່ນກໍແມ່ນການຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍແຕ່ງຕັ້ງຄືນໃໝ່ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 12 ທ່ານ. ນອກຈາກນັ້ນ ທິດທາງແຜນການໃນຕໍ່ໜ້າ ໂດຍສະເພາະແລ້ວກໍແມ່ນກະກຽມທິດທາງແຜນການຮອດການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ກໍເຫັນວ່າມີຫຼາຍໜ້າວຽກທີ່ຈະຕ້ອງໄດ້ສຸມໃສ່ຫຼາຍບັນຫາດ້ວຍກັນ. ເຈົ້າ, ຖັດຈາກນັ້ນ ທ່ານ ຄຳແພງ ວີລະພັນ ປະທານກຳມາທິການກົດໝາຍ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ຂຶ້ນສະເໜີບົດລາຍງານຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ເຊິ່ງກໍໄດ້ມີການນຳສະເໜີໂດຍສະເພາະກໍຄື ໂດຍຜ່ານການຄົ້ນຄວ້າສັງລວມໜັງສື ແລະ ຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍ, ມີກົດໝາຍຈຳນວນ 78 ສະບັບສ້າງໃໝ່ 19 ສະບັບ, 78 ສະບັບສ້າງໃໝ່ 19 ສະບັບປັບປຸງ ແລະ ອີກ 59 ສະບັບ ເຊິ່ງແບ່ງໃນແຕ່ລະຂົງເຂດດັ່ງນີ້ຄື ກົດໝາຍໃນຂົງເຂດປົກຄອງຍຸຕິທຳມີ 9 ສະບັບ, ສ້າງໃໝ່ 4 ສະບັບ, ປັບປຸງ 5 ສະບັບ. ກົດໝາຍໃນຂົງເຂດເສດຖະກິດມີ 44 ສະບັບ, ສ້າງໃໝ່ 11 ສະບັບ ແລະ ປັບປຸງ 33 ສະບັບ. ກົດໝາຍໃນຂົງເຂດວັດທະນະທຳສັງຄົມມີ 20 ສະບັບ, ສ້າງໃໝ່ 3 ສະບັບ ແລະ ປັບປຸງ 17 ສະບັບ. ກົດໝາຍໃນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບມີ 5 ສະບັບ, ສ້າງໃໝ່ 1 ສະບັບ ແລະ ປັບປຸງ 4 ສະບັບ. ກົດໝາຍໃນຂົງເຂດການຕ່າງປະເທດແມ່ນບໍ່ມີ. ນີ້ກໍຖືວ່າເປັນການລາຍງານເນາະ ກ່ຽວກັບຮ່າງກົດໝາຍແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດໃນຊຸດທີ 10 ໃນຊຸດຕໍ່ໄປນັ້ນເອງ. ສ່ວນໃນພາກບ່າຍກໍຈະເປັນການລາຍງານການປັບປຸງຮ່າງກົດໝາຍ ແລະ ຮັບຮອງເອົາເປັນມະຕິສະພາແຫ່ງຊາດ 9 ສະບັບ ແລະ ໃນນັ້ນກໍຈະມີການ ຄະນະຮັບຜິດຊອບຮ່າງກົດໝາຍກໍຈະມີການຂຶ້ນກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ ເຊິ່ງເປັນກົດໝາຍສ້າງໃໝ່ ຈະມີການລາຍງານຄືນ. ນອກຈາກນັ້ນກໍຈະມີການລາຍງານກ່ຽວກັບຮ່າງກົດໝາຍ ກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ເຊິ່ງເປັນຮ່າງກົດໝາຍໃໝ່ເຊັ່ນດຽວກັນ ແລະ ລາຍງານຄືນຮ່າງກົດໝາຍວ່າດ້ວຍການປູກຝັງ, ລາຍງານຄືນຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ແລະ ລາຍງານຄືນການປັບປຸງກົດໝາຍວ່າດ້ວຍຊົນລະປະທານ, ກົດໝາຍວ່າດ້ວຍຄວາມປອດໄພໄຊເບີ້ ແລະ ກົດໝາຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ. ເຈົ້າ, ເຊິ່ງໃນພາກບ່າຍນີ້ ນອກຈາກຈະເປັນການລາຍງານບັນດາກົດໝາຍຕ່າງໆແລ້ວ ກໍຍັງຈະໄດ້ມີການສະຫຼຸບສັງລວມ ແລະ ກະສະເໜີໃຫ້ລົງຄະແນນສຽງຮັບຮອງເອົາກົດໝາຍດັ່ງກ່າວ. ແລະ ທ່ານຜູ້ຊົມທີ່ເຄົາລົບທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ຢາກຈະປະກອບຄຳຄິດເຫັນໃສ່ໃນວາລະຂອງການດຳເນີນກອງປະຊຸມ, ເຊິ່ງຍັງເຫຼືອອີກພຽງແຕ່ມື້ນີ້ ແລະ ກະມື້ອື່ນຈະເປັນພິທີປິດຢ່າງເປັນທາງການ. ທຸກທ່ານກໍສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ທຸກທ່ານສາມາດຕິດຕາມຮັບຊົມກັບວາລະການດຳເນີນກອງປະຊຸມວຽກງານກ່ຽວກັບສະພາແຫ່ງຊາດໄດ້ທີ່ແອັບລາວນາ ຈະບັນຈຸເອົາຂໍ້ມູນຂ່າວສານ ແລະ ກະວຽກງານຂອງສະພາແຫ່ງຊາດ ໃຫ້ທຸກທ່ານນັ້ນໄດ້ຮັບຊົມຄືນ ຫຼື ທຸກທ່ານສາມາດຕິດຕາມຮັບຊົມວາລະຂອງການດຳເນີນກອງປະຊຸມ ໂດຍສະເພາະກໍຄືການປະກອບຄຳຄິດເຫັນໃສ່ແຕ່ລະຮ່າງກົດໝາຍ ຫຼືວ່າບົດລາຍງານຕ່າງໆຂອງລັດຖະບານ ແລະ ກະຂອງບັນດາກະຊວງຕ່າງໆ ໄດ້ກັບລາຍການພິເສດສະພາແຫ່ງຊາດ ອອກອາກາດ ທຸກທ່ານນັ້ນໄດ້ຮັບຊົມກັນທຸກວັນຈັນເຖິງວັນເສົາ ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ. ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ນອກຈາກນັ້ນ ທ່ານກໍຍັງສາມາດຕິດຕາມຂໍ້ມູນຂ່າວສານຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ ໃນການລາຍງານຂ່າວ ພາກຂ່າວປະຈຳວັນຂອງທາງໂທລະພາບແຫ່ງຊາດ ຈະມີການລາຍງານແຕ່ລະພາກຂ່າວໃຫ້ທ່ານໄດ້ຕິດຕາມຊົມຕື່ມ. ທ່ານຜູ້ຊົມ, ມາຮອດນີ້ການຖ່າຍທອດສົດກໍໝົດເວລາລົງແລ້ວ. ຂອບໃຈບໍລິສັດທີ່ໃຫ້ການສະໜັບສະໜູນໃນການຖ່າຍທອດສົດ, ບໍລິສັດ DSK ຈຳກັດ, ນ້ຳດື່ມມິເນໂຣນ, ບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ທີ່ສະໜອງຊ່ອງສັນຍານດາວທຽມ, ໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານທີ່ສະໜອງສາຍໃຍແກ້ວ. ເຈົ້າ, ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມດ້ວຍດີສະເໝີມາ. ມື້ນີ້ຂ້າພະເຈົ້າ ເພັດອຸດົງ ສຸຂັນໂທ, ລຳເງິນ ລາດສະອາດ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ໂຊກດີ.